ສະບາຍດີ, ຂ້ອຍຊື່ເບຍ. ມື້ນີ້ຈະມາສອນກ່ຽວກັບການນຳໃຊ້ verb to be ໃນພາສາອັງກິດນະ, ຊຶ່ງ verb to be is, am, are ຈະມີຢູ່ສີ່ຄວາມໝາຍເນາະ ຄື ເປັນ, ຢູ່, ຄື, ແມ່ນນະ. ຈະມາສະເໜີສອນໃນມື້ນີ້ແມ່ນສອນຢູ່ການນຳໃຊ້ is, am, are ໃນສາມປະໂຫຍກຫຼັກໆ ຄື ປະໂຫຍກທຳມະດາ, ປະໂຫຍກປະຕິເສດ ແລະ ປະໂຫຍກຄຳຖາມນະ. ກ່ອນຈະມາສ້າງປະໂຫຍກເຫຼົ່ານີ້ ແມ່ນສິ່ງທີ່ຈະເຮັດໃຫ້ນັກຮຽນມີຄວາມປະທັບໃຈ ຫຼືວ່າສົນໃຈ, ເຮົາຕ້ອງຂຽນຄຳຖາມ ຫຼືວ່າເວົ້າເປັນພາສາລາວໃຫ້ນັກຮຽນກ່ອນ ແລ້ວຈຶ່ງສ້າງເປັນພາສາອັງກິດ. ເຊັ່ນວ່າ ຂ້ອຍເປັນນັກຮຽນ. ພາສາອັງກິດຊິຂຽນແນວໃດນະ ໃນປະໂຫຍກນີ້? ສະນັ້ນເຮົາຈຶ່ງມາແນະນຳໃຫ້ນັກຮຽນຮູ້ວ່າ ຄຳຕົວຕັ້ງທີ່ນິຍົມໃຊ້ທີ່ສຸດແມ່ນມີຈຳພວກໃດແດ່ນະ, ຄືມີຈຳພວກ she, he ແລ້ວກະ it ແລ້ວກະຊື່ຂອງຄົນເນາະ John ແລ້ວກະ I, you ແລ້ວກະ we, they, John and David. ຊື່ນີ້ເຮົາຈະໃຊ້ຊື່ຜູ້ອື່ນກໍໄດ້ນະ. ບັດນີ້ເຮົາໄດ້ຄຳຕົວຕັ້ງທີ່ນິຍົມໃຊ້ມາແລ້ວ ຄືຈຳພວກນີ້ ແລະ ຄຳກຳມະເນາະ ຊິເອົາຕົວໃດ? ຄືຄຳກຳມະແມ່ນທີ່ເຮົາໄດ້ສະເໜີຢູ່ຂັ້ນເທິງແລ້ວວ່າ ຄຳກຳມະທີ່ເຮົາຈະສ້າງປະໂຫຍກໃນມື້ນີ້ຈະມີ is, am, are ນະ ແລ້ວກໍ is, am, are ນີ້ຈະໄປກັບຕົວໃດ? ເຮົາມາເບິ່ງ is, am ແລ້ວກໍ are ນະ. is ແມ່ນ she ຈະໄປກັບ is ແລ້ວກໍ he ໄປກັບ is, it ໄປກັບ is ແລ້ວກໍ John ໄປກັບ is ຊື່ຂອງຄົນນະ. ໂດຍສະເພາະແມ່ນ I ໄປໄດ້ກັບ am ຕົວດຽວນະ, ຕົວອື່ນໄປບໍ່ໄດ້ກັບ I ນະ, ສະເພາະແຕ່ I ໄປກັບ am ເທົ່ານັ້ນນະ. You ໄປກັບ are ແລ້ວກໍ we ໄປກັບ are, they ໄປກັບ are ແລ້ວກໍສອງຄົນຂຶ້ນໄປຄື John and David ໄປກັບ are. ດຽວນີ້ເຮົາໄດ້ແລ້ວຄຳຕົວຕັ້ງ ແລະ ຄຳປະກອບ ຄຳກຳມະນະ ມາແລ້ວສາມໂຕຄື ແລະ ຄຳທີ່ຕໍ່ໄປຄືຄຳປະກອບນະ. ບັດນີ້ເຮົາ she is ຈະແປວ່າລາວຜູ້ຍິງແມ່ນ, he is ກໍຄືກັນນະ ລາວແມ່ນ, ລາວຜູ້ຊາຍແມ່ນ, ລາວຜູ້ຍິງ. It is ມັນແມ່ນ, John is ມັນ John ແມ່ນ ຫຼືວ່າເປັນນະ. I am ກໍວ່າຂ້ອຍເປັນ ຫຼືວ່າຂ້ອຍແມ່ນ. You are ກໍແປວ່າເຈົ້າແມ່ນ ຫຼືວ່າເຈົ້າເປັນ. We are ກໍແປວ່າພວກເຮົາແມ່ນ ຫຼືວ່າເປັນ. They are ກໍພວກເຂົາແມ່ນ ຫຼືວ່າເປັນ. John and David ພວກເຂົາແມ່ນ ຫຼືວ່າເປັນນະ. ນັກຮຽນກໍສາມາດມາສ້າງປະໂຫຍກໄດ້ຢ່າງງ່າຍໆວ່າ ຂ້ອຍແມ່ນ ຂ້ອຍເປັນນັກຮຽນ. I ໄປກັບ am ແປວ່າຂ້ອຍເປັນນະ ນັກຮຽນເດີ. ນັກຮຽນກໍຮູ້ແລ້ວຄຳວ່ານັກຮຽນງ່າຍໆນະ a student ເປັນຄຳສັບທີ່ງ່າຍໆໃນເບື້ອງຕົ້ນຮຽນພາສາອັງກິດນະ ກໍງ່າຍໆສ່ຳນີ້ ສຳລັບປະໂຫຍກທຳມະດານະ. ທີນີ້ໄປຕໍ່ຂໍ້ທີສອງ ຄືປະໂຫຍກປະຕິເສດ. ປະໂຫຍກປະຕິເສດໃນ is, am, are ມັນຈະເປັນແນວໃດ? ໃນພາສາລາວກໍຄືກັນ ປະໂຫຍກປະຕິເສດຈະມີຄຳວ່າບໍ່ນະ ທຽບເທົ່າກັບພາສາອັງກິດຄຳວ່າ not ນະ. ໃນນີ້ກໍເອົາ not ນີ້ໄປໃຊ້ ໄປໄວ້ທາງຫຼັງຂອງ is, am, are ແລ້ວກໍກາຍເປັນປະໂຫຍກປະຕິເສດນະ ກາຍເປັນປະໂຫຍກປະຕິເສດ. ເຊັ່ນ ວິທີຈະເຮັດໃຫ້ນັກຮຽນສົນໃຈກໍຕ້ອງຂຽນ ຫຼືວ່າເວົ້າເປັນພາສາລາວກ່ອນວ່າ ຂ້ອຍບໍ່ເປັນນັກຮຽນ. ໃຫ້ນັກຮຽນຂຽນນະ ໃຫ້ນັກຮຽນຂຽນ ບໍ່ແມ່ນເຮົາຂຽນນະ ໃຫ້ນັກຮຽນຂຽນ. ນັ້ນກໍມາເບິ່ງວ່າຂ້ອຍຢູ່ໃສ I ແລ້ວກໍຫຍັງ am, am not ແປວ່າຂ້ອຍບໍ່ເປັນນັກຮຽນເດີ. ຮຽນກໍຮູ້ແລ້ວຄຳວ່ານັກຮຽນງ່າຍໆເນາະ student ແບບນີ້ນະ ປະໂຫຍກປະຕິເສດງ່າຍໆນະ. ຕໍ່ມາເປັນຂໍ້ທີສາມ ປະໂຫຍກຄຳຖາມນະ. ປະໂຫຍກຄຳຖາມຕ້ອງມີຄຳວ່າ ໃນພາສາລາວຈະມີຄຳວ່າບໍ່ເນາະ ແຕ່ພາສາອັງກິດບໍ່ມີ ພຽງແຕ່ໃຊ້ຄຳວ່າໄມ້ຖາມນະ. ສະນັ້ນປະໂຫຍກຄຳຖາມໃນ verb to be ຈະມີພຽງແຕ່ເອົາ verb to be ຫັ້ນ is, am, are ໄປໄວ້ທາງໜ້າຂອງຕົວປະຖາມ ແລ້ວຈະກາຍເປັນປະໂຫຍກຄຳຖາມເນາະ. ເຊັ່ນວ່າ is ແລ້ວກະ am ແລ້ວກະ ໄປຢູ່ທາງໜ້າກໍເປັນປະໂຫຍກຄຳຖາມ ແລ້ວຕົວຕໍ່ໄປກໍຄືຂຽນຄຳຕົວຕັ້ງໃສ່ ຄື she, he, it ແລ້ວກໍ John ແລ້ວກໍ I, you, we, they, John and David is ໄປກັບ she, he, it ແລ້ວກະ John ປະກອບຄຳປະກອບນະ am ໄປກັບ I, are ໄປກັບ you, we, they ແລ້ວກະ John ຕໍ່ໄປກໍຄືຄຳປະກອບນະ. ໃນນີ້ເຮົາຕ້ອງຂຽນຄຳຖາມໃຫ້ນັກຮຽນຂຽນເອງນະ ບໍ່ແມ່ນເຮົາຂຽນໃຫ້ນັກຮຽນຂຽນວ່າ ເຈົ້າເປັນນັກຮຽນບໍ? ໃຫ້ນັກຮຽນຂຽນປະໂຫຍກເຫຼົ່ານີ້ນະ. ນັກຮຽນກໍສາມາດເບິ່ງງ່າຍໆວ່າ you, are you, are you ເຈົ້າເປັນນະ. ຕົວຕໍ່ໄປຄືຄຳປະກອບນັກຮຽນນະ ນັກຮຽນ ຮຽນກໍຮູ້ແລ້ວຄຳວ່ານັກຮຽນ a student ນະ ແລ້ວກະໄມ້ຖາມ ກະເປັນປະໂຫຍກຄຳຖາມງ່າຍໆນະ. ນັກຮຽນກໍສາມາດສ້າງໄດ້ແບບນີ້ ແລ້ວກະສາມາດນຳໄປເຮັດກິດຈະກຳຢູ່ໃນບົດຮຽນ. ສຳລັບການນຳໃຊ້ verb to be, is, am, are ແມ່ນຈະຢູ່ຊັ້ນ ມ.1 ນະ. ການສອນກ່ຽວກັບການນຳໃຊ້ verb to be, is, am, are ໃນປະໂຫຍກທຳມະດາ, ປະໂຫຍກປະຕິເສດ ແລະກະປະໂຫຍກຄຳຖາມມາຮອດນີ້ ໝົດພຽງເທົ່ານີ້. ຂໍຂອບໃຈທ່ານຜູ້ຊົມນະ.